າຍດີພໍ່ແມ່ພີ່ນ້ອງເບິດທຸກຄົນ ພີ່ນ້ອງເອີຍ ມາຢູ່ກັບຊ່ອງບ່າວຕົ້ນແສງດາວຄືເກົ່າ ພີ່ນ້ອງ. ວັນນີ້ບ່າວຕົ້ນກໍຊິກັບບ້ານ ພີ່ນ້ອງເອີຍ ສົງການ ພີ່ນ້ອງ ວັນທີ 10 ເດືອນ 4 ແລ້ວກໍໃກ້ຊິຮອດສົງການແລ້ວ ພີ່ນ້ອງ ເຮົາກໍກັບມາຫຼິ້ນສົງການຢູ່ບ້ານ ພີ່ນ້ອງ. ປີນີ້ຫຼາຍປີແລ້ວ ພີ່ນ້ອງ ກໍບໍ່ໄດ້ກັບ ພີ່ນ້ອງເອີຍ. ນີ້ກໍມານັ່ງລໍລົດເມ ພີ່ນ້ອງ ນັ່ງລໍລົດເມ ຈາກຈະຕຸລັດຊິໄປໂຄລາດ ພີ່ນ້ອງ ຈາກຈະຕຸລັດໄປໂຄລາດ ພີ່ນ້ອງ. ປະມານສ່ຳນີ້ແຫຼະ ພີ່ນ້ອງເອີຍ. ກໍລໍລົດຢູ່ ພີ່ນ້ອງເອີຍ 5 ໂມງ ລົດມາປະມານ 6 ໂມງແຫຼະ ພີ່ນ້ອງ ລົດມານະ 6 ໂມງແຫຼະ ພີ່ນ້ອງ. ແລ້ວຮອດ ກໍຊິຮອດມຸກດາຫານ ກໍຊິມື້ອື່ນເຊົ້າ ພີ່ນ້ອງເອີຍ. ກໍຍັງລໍລົດຢູ່ ລໍລົດໄປໂຄລາດ ພີ່ນ້ອງ ກັບສອງຄົນ ພີ່ນ້ອງເອີຍ. ບໍ່ໄດ້ລົງຄລິບຫຼາຍມື້ຫຼາຍວັນ ພີ່ນ້ອງ ເປັນອາທິດສອງອາທິດບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍ. ອັນນີ້ເຮົາກໍມາລົງຄລິບ ຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງຕອນກັບບ້ານ ພີ່ນ້ອງເອີຍ. ເຮົາກໍຊິຂຶ້ນລົດ ຂຶ້ນລົດຢູ່ຈະຕຸລັດ ກໍຊິໄປລົງເລື່ອງໄປຂຶ້ນລົດມຸກຢູ່ ປກສ ໂຄລາດ ພີ່ນ້ອງເອີຍ. ເຮົາໄປຂຶ້ນລົດຢູ່ ປກສ ໂຄລາດນະ 6 ໂມງ 6 ໂມງເຄິ່ງພຸ້ນນະ ພີ່ນ້ອງ. ນີ້ລົດເມເພິ່ນຊິມາ ພີ່ນ້ອງເອີຍ. ອັນນີ້ເຮົາຍັງລໍເລີຍ ຍັງລໍຢູ່ ພີ່ນ້ອງ. ບໍ່ວ່າງ່າຍ ປະມານ 6 ໂມງເຄິ່ງ ພີ່ນ້ອງ. ບັນຍາກາດນີ້ ພີ່ນ້ອງ ລົດຫຼາຍໆ ຂາອອກ ພີ່ນ້ອງເອີຍ. ຂາອອກຕົງກຸງເທບ ລົດຫຼາຍດີ ພີ່ນ້ອງ. ນີ້ຢູ່ຈະຕຸລັດໄຊຍະພູມ ພີ່ນ້ອງເອີຍ ຈັງຫວັດໄຊຍະພູມ. ບ່າວຕົ້ນເຮັດງານຢູ່ຈະຕຸລັດນີ້ ພີ່ນ້ອງ. ໃກ້ 6 ໂມງແລ້ວລະ ລົດໃກ້ຊິມາແລ້ວ ພີ່ນ້ອງເອີຍ. ແຕ່ວ່າລົດຂາອອກຫຼາຍດີ ບໍ່ຮູ້ວ່າຮອດໂຄລາດຊິມີລົດໄດ້ນັ່ງນີ້ຫຼືບໍ່ ພີ່ນ້ອງ. ໄປ ເອົາລະເບິ່ງລະຊົມກັນ ພີ່ນ້ອງເອີຍ. ດຽວຮອດໂຄລາດ ເຮົາຊິຖ່າຍພີ່ນ້ອງເບິ່ງອີກທີໜຶ່ງ ພີ່ນ້ອງເອີຍ. ດຽວລໍລົດເມກ່ອນ ເຮົາຈະຖ່າຍບັນຍາກາດຕອນຂຶ້ນລົດ ພີ່ນ້ອງ ຕອນເດີນທາງ ພີ່ນ້ອງເອີຍ. ຖ່າຍບັນຍາກາດຕອນເດີນທາງໃຫ້ພີ່ນ້ອງເບິ່ງກັບບ້ານ. ປີນີ້ກັບ ບໍ່ໄດ້ກັບບ້ານຫຼາຍພາຫຼາຍປີ ພີ່ນ້ອງເອີຍ. ເຮົາບ່າວຕົ້ນບໍ່ໄດ້ກັບບ້ານ ມາເຮັດວຽກກັນຫຼາຍພາຫຼາຍປີຢູ່ປະເທດໄທ ຊິກັບບ້ານ. ເອົາ ລອງເບິ່ງລອງຊົມຕອນຕໍ່ໄປ ພີ່ນ້ອງ. ໂອ້ ຂຶ້ນລົດເມແລ້ວ ພີ່ນ້ອງ ຂຶ້ນລົດເມຈາກຈະຕຸລັດໄປໂຄລາດ ພີ່ນ້ອງ. ພີ່ນ້ອງ ປະມານ 6 ໂມງກວ່ານິດໆ ພີ່ນ້ອງ. ແລ້ວຮອດໂຄລາດກໍປະມານຊົ່ວໂມງໜຶ່ງ ພີ່ນ້ອງ ປະມານທຸ່ມນິດໆ ພີ່ນ້ອງເອີຍ. ຮອດໂຄລາດທຸ່ມນິດໆ ດຽວຮອດໂຄລາດເຮົາຊິຖ່າຍໃຫ້ພີ່ນ້ອງເບິ່ງອີກທີໜຶ່ງ ພີ່ນ້ອງເອີຍ. ຕິດຕາມການເດີນທາງກັບບ້ານ ພີ່ນ້ອງນະ. ຕາມສອງຄົນ ພີ່ນ້ອງ ຢ້ານຍ້ອນແສງ ພີ່ນ້ອງເອີຍ ຍ້ອນແສງ. ກໍຊິປະມານ 6 ໂມງກວ່າໆ ພີ່ນ້ອງ 6 ໂມງກວ່າ ແຕ່ມັນກໍບໍ່ທັນໄດ້ມືດ ພີ່ນ້ອງ. ຕາມການເດີນທາງຂອງເຮົາ ພີ່ນ້ອງເອີຍ. ຮອດມຸກດາຫານມື້ເຊົ້າ ພີ່ນ້ອງ ມຸກດາຫານມື້ເຊົ້າ. ເອົາເບິ່ງລົດຊົນກັນ ພີ່ນ້ອງເອີຍ. ໄປ ດຽວຮອດໂຄລາດ ຖ່າຍພີ່ນ້ອງເບິ່ງອີກທີໜຶ່ງ ພີ່ນ້ອງ. ຮອດໂຄລາດແລ້ວ ພີ່ນ້ອງ ຮອດໂຄລາດແລ້ວ. ເດີນທາງມາຈາກຈະຕຸລັດ ພີ່ນ້ອງເອີຍ. ຂີ່ລົດໂຄລາດ ພີ່ນ້ອງ ແຕ່ກໍບໍ່ທັນໄດ້ຕົວະ ພີ່ນ້ອງເອີຍ. ລົດອອກໄປມຸກດາຫານເຕັມເບິດແລ້ວ ພີ່ນ້ອງເອີຍ. ຍັງບໍ່ທັນໄດ້ຕົວະ ລໍລົດເສີມ ພີ່ນ້ອງເອີຍ ລໍລົດເສີມຢູ່ ຈັກຊິໄດ້ໄປຫຼືບໍ່ ພີ່ນ້ອງ. ກໍຍັງລໍລົດຢູ່ ພີ່ນ້ອງ ປະມານ 5 ທຸ່ມເຄິ່ງແລ້ວ ພີ່ນ້ອງເອີຍ. ລົດຈາກກຸງເທບອອກມາແຖວໂຄລາດ 5 ທຸ່ມເຄິ່ງ ຫຼືວ່າທ່ຽງຄືນ ພີ່ນ້ອງເອີຍ. ຮອດ ລໍເບິ່ງລໍຊົມພຸ້ນແຫຼະ ພີ່ນ້ອງ ວ່າເຮົາຊິໄດ້ກັບຫຼືບໍ່ ວ່າມັນເປັນເທດສະການ ໃກ້ເທດສະການສົງການ ພີ່ນ້ອງເອີຍ. ລົດມັນກໍເລີຍເຕັມ ເຕັມ ພີ່ນ້ອງເອີຍ ມັນກໍເລີຍຍາກແດ່ ພີ່ນ້ອງ ຕ້ອງລໍນານແດ່ໜ້ອຍໜຶ່ງ. ພາບບັນຍາກາດ ພີ່ນ້ອງ ປະມານ 3 ທຸ່ມກວ່າແລ້ວ ພີ່ນ້ອງ ພາບບັນຍາກາດ 3 ທຸ່ມກວ່າ ພີ່ນ້ອງ. ແຕ່ວ່າລົດທັງຄັນອອກມາຈາກກຸງເທບ ພີ່ນ້ອງ ລົດທົວມັນກໍໄດ້ ລົດເມບໍ່ທັນອອກມາ ພີ່ນ້ອງ. ລໍໄປພຸ້ນແຫຼະ ພີ່ນ້ອງເອີຍ. ມັນບໍ່ໄດ້ 5 ທຸ່ມທ່ຽງຄືນກໍແມ່ນແຈ້ງແລ້ວ ພີ່ນ້ອງ ສະຫວ່າງເລີຍແຫຼະ ແຈ້ງພຸ້ນແຫຼະ. ລໍເບິ່ງລົດ ຖ້າບໍ່ມີລົດກັບກໍຊິໄດ້ຕີຕົວະກັບຄືເກົ່າ ພີ່ນ້ອງເອີຍ. ບໍ່ມີລົດກັບມຸກດາຫານກໍຕີຕົວະກັບຄືເກົ່າ ພີ່ນ້ອງ. ລໍເບິ່ງຕອນຕໍ່ໄປ ພີ່ນ້ອງເອີຍ. ນັ່ງລົດມາຈາກຈະຕຸລັດກະມາຫາໂຄລາດປະມານຊົ່ວໂມງເສດໆ ພີ່ນ້ອງ ເ ກໍພໍ 2 ຊົ່ວໂມງແລ້ວພີ່ນ້ອງເອີຍ ກວ່າຊິເຖິງ. ມາກໍໄປຫາເລາະຊື້ຕົ໋ວກໍຍັງບໍ່ໄດ້ ເພາະລົດເຕັມ ເປັນເທດສະການ ລົດເຕັມພີ່ນ້ອງ ລໍຍາວແລ້ວບັດນີ້. ໝົດປະມານ ຖ້າບໍ່ໄດ້ທ່ຽງຄືນກໍປະມານແຈ້ງເລີຍພີ່ນ້ອງເອີຍ ແຈ້ງ ຖ້າບໍ່ໄດ້ທ່ຽງຄືນກໍແຈ້ງພີ່ນ້ອງ. ຈັ່ງໃດເດີ ລໍໄປເລື້ອຍພີ່ນ້ອງເອີຍ ລໍໄປເລື້ອຍ. ແຈ້ງໜ້າກໍໜ້າຈະມີລົດໄປມຸກດາຫານຢູ່ຫວາເນາະພີ່ນ້ອງ ຈະມີລົດໄປມຸກດາຫານ. ອັນນີ້ກໍຄືແຄ່ 3 ທຸ່ມເອງ ລົດມາຈາກກຸງເທບກໍທັນອອກມາ ອອກມາເປັນບາງ ບອລະບື ສຸດສາຍປາຍທາງທີ່ມະຫາສາລະຄາມ ກັບລົດ VIP ລຸ້ນບັງເກີດຂະບວນ ຄະລິໂຕເອຊ່ອງໂຄງການ ບອລະບື ບອລະບື ສຸດສາຍປາຍທາງທີ່ມະຫາສາລະຄາມ ກັບລົດ ມຸກດາຫານບໍ່ທັນໄດ້ປະກາດພີ່ນ້ອງ ເສຍຕົວ ໂຄງການ ປາກຊ່ອງ ສະລະບຸລີ ແລະ ກຸງເທບ ກັບລົດ VIP ລຸ້ນບັງເກີດຂະບວນ ເພິ່ນຍັງປະກາດ ມຸກດາຫານບໍ່ທັນໄດ້ປະກາດ ແລ້ວກໍລໍຄິວຍາວເນາະ. ສະລິງ 8 ນິ້ວ ຊະຍະບູລີ ພັດທະຍາ ສັດຕະຫີບ ບ້ານສາງ ບ້ານນາພຸດ ລະຍອງ ແຍກປາກມ່ວງ ໂຣບິນສັນ ບໍ່ວິນ ສະຍຸຍສານ ສີ່ຄັບ. ລໍຄິວຍາວເລີຍ ເພື່ອລົດຊິອອກມາ. ບັນຍາກາດພີ່ນ້ອງ ລົດຍັງບໍ່ມີເລີຍ ທັນອອກມາ ລົດບໍ່ທັນອອກມາຈາກກຸງເທບເລີຍພີ່ນ້ອງ ເພາະວ່າເຮົາລໍລົດກຸງເທບອອກມາຈາກໂຄລາດ ຍັງບໍ່ທັນມີຫຼາຍ. ຄືເຮົາຊິໄດ້ຂຶ້ນໄປແລ້ວ ແຈ້ງພີ່ນ້ອງເອີຍ ຄືຊິໄດ້ຂຶ້ນລົດນະ ຊິມີຈະບໍ່ ລໍຕໍ່ໄປພີ່ນ້ອງ ລໍລຸ້ນຕໍ່ໄປ ເພາະວ່າມັນເປັນເທດສະການແບບນີ້ແຫຼະພີ່ນ້ອງ ເທດສະການເຮົາມາເຈາະວັນທີ 10 ເນາະພີ່ນ້ອງ ເຮົາມາວັນທີ 10 ຖ້າມາວັນທີ 1 ທີ 2 ມັນກໍຊິບໍ່ຫຼາຍປານນີ້ພີ່ນ້ອງ ຄົນກໍຊິບໍ່ຫຼາຍ. ອັນນີ້ເຮົາມາເຈາະໂພດ ຄົນຫຼາຍເລີຍພີ່ນ້ອງ ຄົນຫຼາຍ ຢ່າງລົດກໍເຕັມ ເຮົາກໍເລີຍຊື້ຕົ໋ວບໍ່ໄດ້ ລໍເພິ່ນປະກາດ ລໍເພິ່ນປະກາດເນາະ ເພິ່ນວ່າໃຫ້ລໍລົດມາແລ້ວຊື້ຕົ໋ວ ລໍໄປເລື້ອຍໆ ລົດມາ ມາຈະໄດ້ຕົ໋ວ. ບໍ່ທັນມາ ລໍຕໍ່ໄປ. ໂລ່ງເລີຍ ດົນໆ ກັບບ້ານທີພີ່ນ້ອງ ດົນໆ ກັບບ້ານທີ. ລົດກໍບໍ່ທັນອອກມາຈາກກຸງເທບພີ່ນ້ອງເອີຍ ລໍຍາວເລີຍ. 4-5 ທຸ່ມແລ້ວພີ່ນ້ອງເອີຍ ທ່ຽງຄືນກວ່າລົດຊິອອກມາ ທ່ຽງຄືນ. ບໍ່ອອກມາງ່າຍພີ່ນ້ອງເອີຍ ລໍຮອດ ລໍຮອດທ່ຽງຄືນພຸ້ນແຫຼະພີ່ນ້ອງເອີຍ. ດົນໆ ກັບບ້ານທີໜຶ່ງພີ່ນ້ອງ ໂອ້ ກັບສົງການນີ້ຍາກພີ່ນ້ອງ. ຍາກ ລົດບໍ່ຄ່ອຍມີ ຄົນກັບຫຼາຍເນາະ ເທດສະການຄົນກັບຫຼາຍພີ່ນ້ອງເອີຍ ກໍບໍ່ວ່າແລ້ວ ຄົນກັບຫຼາຍເທດສະການນີ້ ຄົນກັບຫຼາຍມັນນະ ລົດມັນກໍເລີຍເຕັມ. ລໍເບິ່ງຍາມເຊົ້າແຫຼະພີ່ນ້ອງເອີຍ ມາຊັ້ນກໍລໍເບິ່ງ ທ່ຽງຄືນ ທ່ຽງຄືນພີ່ນ້ອງ ນີ້ກຳລັງ 3 ທຸ່ມ ອີກ 3-4 ຊົ່ວໂມງພີ່ນ້ອງເອີຍ ລໍໄປເລື້ອຍໆ ພີ່ນ້ອງເອີຍ. ເສຍດາຍເນາະ ມັນໄດ້ມາແລ້ວ ຄັນວ່າມີລົດດີໆ ກໍມື້ອື່ນເຊົ້າຕີຕົວກັບອັນນີ້ໄຊຍະພູມຄືເກົ່າພີ່ນ້ອງເອີຍ ຫຼັງສົງການຈັ່ງກັບມັນ ເຮັດໄດ້ຊະ ຄັນມັນບໍ່ໄດ້ ມັນບໍ່ມີລົດກັບກໍຈຳເປັນແລ້ວພີ່ນ້ອງເອີຍ ລໍເບິ່ງພີ່ນ້ອງເອີຍ ລໍເບິ່ງໃນຂຶ້ນລົດທ່ຽງຄືນ ດຽວບ່າວຕົ້ນຊິຖ່າຍໃຫ້ເບິ່ງ ໃຫ້ພີ່ໃຫ້ນ້ອງເບິ່ງຕອນຂຶ້ນລົດເດີພີ່ນ້ອງເນາະ ຕອນຂຶ້ນລົດກັບມຸກດາຫານພີ່ນ້ອງເອີຍເນາະ ລໍເບິ່ງຕອນຂຶ້ນລົດກັບມຸກດາຫານພີ່ນ້ອງເອີຍ. ກຳລັງໄດ້ຂຶ້ນລົດຕີ 1 ເຄິ່ງພີ່ນ້ອງເອີຍ ຂຶ້ນລົດເດີພີ່ນ້ອງເອີຍ ຂຶ້ນລົດ ຂຶ້ນລົດຕີ 1 ມັນຊິບໍ່ໄດ້ກັບແລ້ວພີ່ນ້ອງເອີຍ ເພາະວ່າລົດມັນເຕັມຕະຫຼອດ ເຮົາກໍໄດ້ຂຶ້ນລົດຕີ 1 ພີ່ນ້ອງເອີຍ ຈະຂຶ້ນລົດແລ້ວ ຮອດມຸກດາຫານກໍຊິປະມານ ນັ່ງໄດ້ບໍ່? ຮອດມຸກດາຫານແຈ້ງໝົດພີ່ນ້ອງເອີຍ. ໄປພໍ້ກັນຢູ່ມຸກດາຫານພຸ້ນແຫຼະພີ່ນ້ອງ ຄລິບຕໍ່ໄປພີ່ນ້ອງ ໄປພໍ້ມຸກດາຫານ. ສຳລັບຄລິບນີ້ກໍ ຕົ້ນກໍຊິໄດ້ຈົບຄລິບລົງພຽງເທົ່ານີ້ເນາະພີ່ນ້ອງ ນັ່ງມີລົດເມເດ້ພີ່ນ້ອງເອີຍ. ເອົ້າ ກໍຝາກກົດໄລ ກົດແຊ ກົດ Subscribe ກົດຕິດຕາມຊ່ອງ YouTube ບ່າວຕົ້ນແສງດາວຄືເກົ່າເນາະພີ່ນ້ອງ. ເອີຍ ເມຍເຈົ້ານັ່ງນີ້ກໍໄດ້ ເອີ ຂີ່ກັບພວກເພິ່ນ ເຈົ້ານັ່ງຕົງນີ້ກໍໄດ້ ມານັ່ງນຳກັນກໍໄດ້. ຮອດຍະໂສພີ່ນ້ອງ ກຳລັງຮອດຍະໂສ ນີ້ພີ່ນ້ອງ ບັນຍາກາດເຮົາເດີນທາງຕັ້ງແຕ່ມື້ຄືນຕີ 1 ເຄິ່ງ ອອກຈາກໂຄລາດພີ່ນ້ອງເອີຍ ຈາກໂຄລາດ ກໍມາຮອດຍະໂສປະມານຕີ 5 ເຄິ່ງ ນີ້ໃກ້ຈະຮອດມຸກດາຫານ ຍັງອີກເຫິງພີ່ນ້ອງ ອີກປະມານ 2 ຊົ່ວໂມງ ກໍຮອດມຸກດາຫານແລ້ວພີ່ນ້ອງ. ພີ່ນ້ອງເອີຍ ແຈ້ງແລ້ວພີ່ນ້ອງ ຕີ 5 ເຄິ່ງກໍແຈ້ງແລ້ວ ສະຫວ່າງແລ້ວພີ່ນ້ອງເອີຍ ສະຫວ່າງ. ມາແຕ່ຕີ 1 ເຄິ່ງພີ່ນ້ອງເອີຍ ຮອດຕີ 5 ເຄິ່ງ 2 ຊົ່ວໂມງ 3 ຊົ່ວໂມງ ໄປຕໍ່ພີ່ນ້ອງ ໄປພໍ້ກັນຢູ່ມຸກດາຫານພຸ້ນແຫຼະ. ຮອດທີ່ລົດສະຫວັນແລ້ວພີ່ນ້ອງເອີຍ ຮອດທີ່ລົດສະຫວັນແລ້ວ ຖາມຢູ່ໃນມຸກ ຢູ່ໃນຮ້ານມຸກ ຮ້ານສະຫວັນ ເພິ່ນຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງ ເນື່ອງຈາກວ່າຄົນມັນຫຼາຍ ແລ້ວກະຕໍ່ຈ້ຳພາສປອດພີ່ນ້ອງ ພາສປອດກະຂ້າມມາໄປຂີ່ລົດສະຫວັນພີ່ນ້ອງ ກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ກະມາຮອດຂີ່ລົດ ມາຮອດຂີ່ລົດສະຫວັນກະໄດ້ຖ່າຍໃຫ້ພີ່ນ້ອງເບິ່ງພີ່ນ້ອງ ຖ່າຍໃຫ້ພີ່ນ້ອງເບິ່ງບັນຍາກາດພີ່ນ້ອງ ບັນຍາກາດຂີ່ລົດສະຫວັນ. ເຮົາກຳລັງກິນເຝີ ບໍ່ທັນມາ ບໍ່ທັນມາພີ່ນ້ອງ ຍັງບໍ່ທັນມາ ເອົາຕົ້ນມາກ່ອນພີ່ນ້ອງ ຕົ້ນມາກ່ອນ ກຳລັງກິນເຝີຢູ່ ລໍໄປເຊໂນພີ່ນ້ອງ ລໍເພິ່ນມາແລ້ວຊິໄປເຊໂນພີ່ນ້ອງເອີຍ ໄປກິນເຝີກ່ອນ ຫິວເຂົ້າ ບໍ່ໄດ້ກິນເຂົ້າຕັ້ງແຕ່ມື້ຄືນພີ່ນ້ອງເອີຍ ລໍລົດ ບໍ່ໄດ້ກິນແຕ່ມື້ຄືນນີ້ ຈະໄດ້ມາກິນເຝີພີ່ນ້ອງ ເຝີບ້ານເຮົາ ບໍ່ໄດ້ກັບບ້ານມາຫຼາຍພາຫຼາຍປີພີ່ນ້ອງເອີຍ ບໍ່ປ່ຽນແປງຄືເກົ່າພີ່ນ້ອງ ຄືເກົ່າຢູ່ ຄອງປາ ຄອງປາ ລອຍຄັນເນາະ. ເອົ້າ ສຳລັບຄລິບນີ້ ຂໍໃຫ້ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກົດໄລ ກົດແຊ ກົດ Subscribe ກົດຕິດຕາມ ບ່າວຕົ້ນແສງດາວຄືເກົ່າພີ່ນ້ອງເອີຍ. ຕາມເປັນກຳລັງໃຈໃຫ້ເບິ່ງດີ ທີ່ເຮົາເບິ່ງໄປເລື້ອຍ ກະຊິຖ່າຍຄລິບບັນຍາກາດເມືອເຊໂນພີ່ນ້ອງ ເມືອບ້ານເຮົາ ເມືອບ້ານນອກບ້ານນາ ມີຈຸດແດ່ພີ່ນ້ອງ ບໍ່ຫຼາຍຢ່າຫ່າງພີ່ນ້ອງ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ.